ພີ່ນ້ອງ. ໂອ້ ພໍ່ເຖົ້າເກົ່າບໍ່ນີ້? ເຖົ້າເກົ່າແລ້ວ. ພໍ່ນີ້ຍັງບໍ່ສ່ຳລາວແຫຼະ ລາວເປັນພໍ່ເຖົ້າ ລາວເກີດປີ 154 ພໍ່ເກີດປີ 158 ແຕ່ວ່າສ່ຳກັນເນາະ. ສ່ຳກັນນະ ຄົນບໍ່ໄດ້ອັນນັ້ນ ບໍ່ ພໍ່ເຖົ້າເລີຍຫ່ຽວກວ່າໜ້າ ພໍ່ເຖົ້າຫ່ຽວກວ່າ ຍັງບໍ່ໄດ້ງາມເທົ່ານີ້ເລີຍ. ແຕ່ວ່າເຈົ້າອັນນັ້ນກວ່າໜ້ອຍໜຶ່ງ. ແນ່. ອ້າວ ມັນໂພດ ໂອ້ຍ ອັນນີ້ກໍພໍແຮງແລ້ວສ່ຳນີ້ ໂອ້ຍເນາະ ອາຍຸສ່ຳກັນເລີຍບໍ່ນີ້? ບໍ່ ຂ້ອຍລື່ນເດ້. ເຈົ້າລື່ນ 154. ໂອ້ ສະບາຍດີເດີຕູ້ເດີ ສະບາຍດີ ສະບາຍດີ. ເຈົ້າ ສະບາຍດີ ສະບາຍດີ ສະບາຍດີເນາະ. ໄດ້ ໄດ້ພໍ່ ໄດ້ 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 ໄດ້. ໂອ້ ສະບາຍດີເດີ. ເຈົ້າ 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 ເພື່ອອາຈານສຽງ. ສະບາຍດີ ສະບາຍດີ. ເອົາ ທັກທາຍກາບສະບາຍດີເດີພີ່ນ້ອງເດີ. ອັນນີ້ກໍພໍ່ເຖົ້າເກົ່າແລ້ວພີ່ນ້ອງ. ໂອ້ ພໍ່ເຖົ້າເກົ່າບໍ່ນີ້? ເຖົ້າເກົ່າແລ້ວ. ພໍ່ນີ້ຍັງບໍ່ສ່ຳລາວແຫຼະ ລາວເປັນພໍ່ເຖົ້າ ລາວເກີດປີ 154 ພໍ່ເກີດປີ 158 ແຕ່ວ່າສ່ຳກັນເນາະ. ສ່ຳກັນນະ ຄົນບໍ່ໄດ້ອັນນັ້ນ ບໍ່ ພໍ່ເຖົ້າເລີຍຫ່ຽວກວ່າໜ້າ ພໍ່ເຖົ້າຫ່ຽວກວ່າ ຍັງບໍ່ໄດ້ງາມເທົ່ານີ້ເລີຍ. ແຕ່ວ່າເຈົ້າອັນນັ້ນກວ່າໜ້ອຍໜຶ່ງ. ແນ່. ໂອ້ຍ ໜ້ອຍໜຶ່ງມັນກໍມີຄວາມໝາຍຫຼາຍນະ. ໂດຍ ມາຂໍເມຍໃຫ້ໄອ້ລາວນີ້ບໍ່? ເຮີ້ຍ ໃຜ? ເຈົ້າມາຂໍເມຍໃຫ້ລາວບໍ່? ຕີບໍ່? ບໍ່ ດຽວນີ້ ບໍ່ ຕ້ອງມານີ້ແລ້ວກໍພົບກັນນີ້ແລ້ວກໍເລີຍຢູ່ນຳກັນ. ມາຢ້ຽມມາຢາມ. ອໍ ເຈົ້າມາຫຼິ້ນນຳລາວບໍ່? ໂດຍ. ອໍ ດົນແລ້ວບໍ່ໄດ້ມາ. ໂດຍ ບໍ່ເຫັນໜ້າກັນຫຼາຍປີແລ້ວ 10 ປາຍປີແລ້ວ. ພົບ ກຳລັງພົບຄລິບນີ້ ຄືວ່າເໝາະແລ້ວ. ໂດຍ. ຈະມາມື້ໃດປະຕູ? ຮະ? ຈະມາມື້ໃດ? ມື້ນີ້ແຫຼະ ຂ້ອຍກໍມາຕອນນີ້ກໍ ອໍ 9 ໂມງກໍຮອດນີ້. ຮັກຮອດຫວ່າງທ່ຽງນີ້ນະ. ທາງເຈົ້ານີ້ບໍ່ ທີ່ວ່າເປັນຜູ້ຕິດຕໍ່ອັນສາວຫ້ວຍ? ບໍ່ ສາວຫ້ວຍມັນຫຼານຢູ່ນຳຂ້ອຍ ລາວກໍຕໍ່ໜ້າເຮືອນຂ້ອຍ. ອໍ ໄອ້ ລົມກັນເອງ ບໍ່ແມ່ນລາວຕິດຕໍ່ ຂ້ອຍ ບໍ່ໄດ້ຕິດຕໍ່ໃດ. ອໍ ເຈົ້າບໍ່ ເຮົາລົມເລື່ອງພະເຈົ້າ. ອໍ ໂດຍ ໂດຍ ໂດຍ. ຜູ້ນີ້ນະເປັນຫຼານເຈົ້າເນາະ? ໂດຍ. ເຮົາ ລາວລ້ຽງຄວາຍ ແຕ່ຫຼານເຈົ້ານະລົງໄປຢູ່ນຳເຈົ້າ. ແມ່ນ. ຂາຍ ເຄື່ອງ ຂາຍເຄື່ອງ ບຸນ ແຕ່ທາງປະຕູເພິ່ນແກັບເຫັນລະມັກບາດນີ້. ນ້ອຍ ມັກແລ້ວຄົນງາມຕະກີ້ ງາມແລ້ວ ລາວຍັງໜຸ່ມກວ່ານີ້. ເຮົາກໍແມ່ນວ່າເຮົາຊິບອກວ່າ ບັງຄັບໃຫ້ລູກໃຫ້ຫຼານເອົາ ຈະໄດ້ວ່າຕິເຖົ້າຕິໜຸ່ມ ມັນບໍ່ແມ່ນ ແລ້ວແຕ່ເຈົ້າ. ໂດຍ. ຈະໄດ້ວ່າ ເຮົາໄດ້ຍຸແຍ່ໃນນີ້ນັ້ນ ບໍ່ແມ່ນ. ໂດຍ ແຕ່ວ່າໃນເມື່ອເພິ່ນເອົາກັນແລ້ວ ເຈົ້າເປັນຜູ້ຮັບຮີດຮັບຄອງໃຫ້ ແມ່ນ ຜູ້ນີ້ບໍ່? ແມ່ນ. ໃຫ້ປະຕູເປັນແກັບບໍ່? ແມ່ນ. ອໍ ເຈົ້າໂຄດກໍຂ້ອຍ. ໂດຍ. ເຈົ້າລາວຈະຄິດກັນຢູ່ ນຳຂ້ອຍ ໂຄດລຸງຕາໃຫຍ່ສຸດແລ້ວ. ໂອ້ ພໍ່ເຖົ້ານີ້ບໍ່ສຸດແລ້ວ. ຂ້ອຍກໍໄປ ໂດຍ ທາງນັ້ນ ທາງນີ້ຂ້ອຍກໍໄປ. ໂດຍ. ອະນຸຍາດເດີ. ໂດຍ. ໄປມັນສອງບ່ອນ. ໂດຍ ໂດຍ. ເຮົາຢູ່ຫັ້ນກໍຢູ່ນຳກັນ. ຕັ້ງໃຈຊິມາຫຼິ້ນນຳລາວນີ້ບໍ່? ແມ່ນ. ລາວເດ້ ມາຫຼິ້ນນຳ ມາຢາມລູກຫຼານເດ້ ກໍມາເດ້ ກໍມາແຕ່ ທັງລູກຂອງພໍ່ແດ່. ໂອ້ ລາວມາຢາມ ບໍ່ໄດ້ພົບເດ້. ໂດຍ ໂດຍ. ໄປນຳໜ້າ. ແຕ່ເກົ່າເຈົ້າກໍເຄີຍມາຢູ່ບໍ່? ມາແຕ່ກີ້ ແຕ່ດຽວນີ້ກໍດົນເຕີບ ເກືອບປີແລ້ວ. ເພິ່ນຢູ່ບ້ານເຄວິນເດ້ ບາງເທື່ອເພິ່ນເມືອບ້ານ ມີບຸນມີບາບເພິ່ນແວ່ນີ້. ໂອ້ ໃກ້ນີ້ເດ້ ບ້ານເຄວິນ. ອໍ ເຈົ້າມາຢູ່ພີ້ບໍ່ເຈົ້າດຽວນີ້ນະ? ບໍ່ ກໍຢູ່ພຸ້ນແລ້ວ ກໍມາມື້ນີ້ກໍຢູ່ເຊໂນ ບ້ານເດີມບ້ານເກົ່າລາວ. ເຈົ້າຢູ່ເຊໂນ ບ້ານເກີດເມືອງນອນນະຢູ່ພີ້. ແມ່ນ. ໂອ້ ໃກ້ໆນີ້ບໍ່ ທາງອອກນີ້ບໍ່? ໃກ້ເຕີບ. ອ້າວ ບ້ານເຈັດດັງນີ້ບໍ່? ບໍ່ ທາງແວ່ເຂົາຂຽນປ້າຍຕາດສະກວຍຫັ້ນແຫຼະ ບ້ານເຮົານີ້ ອັນ ລົງໄປທາງຕາດສະກວຍໂລດ. ໂອ້ ແຕ່ວ່າຢູ່ ບ້ານ ໂດຍ ໂດຍ ພົງເດ້ ໂອ້ ທາງແວ່ບ້ານພົງ ຕາດສະກວຍ ເຂົາຂຽນປ້າຍແມ່ນລະ ຕາດສະກວຍ ຍັງ ຕາດສະກວຍ. ບ້ານແກ້ງຄົງ ຢູ່ນອກ ຢູ່ທາງໃຫຍ່ ບ້ານຫ້ວຍພົງ. ອໍ ທາງໄປພີ້ ທາງໄປບ້ານລາວ. ໂດຍ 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 ໂດຍ. ໄປພຸ້ນຮອດບ້ານເຄວິນ ເຊໂປນເກົ່ານະ. ບ້ານເຊໂປນເກົ່າຫັ້ນບໍ່? ທາງແວ່ ໂດຍ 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 ຮູ້ແລ້ວ ຮູ້ແລ້ວ. ບໍ່ແມ່ນຊິບໍ່ແວ່ທາງສະເບັດ ມີແຕ່ໂຄ້ງນະ. ລອງໄປເບິ່ງດູ ບາງເທື່ອມີອັນນັ້ນຫຼາຍໆ ມີບ່ອນສຳພາດຫຼາຍ ບາງເທື່ອເຮົາຊິບອກ. ໂດຍ ໂດຍ ໂດຍ. ໂດຍ. ຊິຕິດຕໍ່ໃຫ້ເຮົາ. ໂດຍ. ຕິດຕໍ່ໃຫ້ເຟສເຮົານະ. ໂດຍ. ບໍ່ໄດ້ເອົາເຟສພໍ່ລາວໄວ້ລະພີ່ນ້ອງເອີຍ. ມີຫຍັງກະລາງເທື່ອໄປເຊໂນ ເຊໂນ ພໍໄດ້ແວະກິນເຂົ້ານຳພໍ່ລະ. ບໍ່ເປັນຫຍັງ ເບິ່ງ ມີແຮງແລ້ວເນາະ. ໂດຍ ໄປທາງພຸ້ນເນາະ. ທາງລູກສາວກໍໝົດແລ້ວເນາະ. ລູກສາວເອົາຜົວໝົດແລ້ວ. ລູກສາວຜູ້ດຽວ. ຍັງຊິເອົາລູກສາວລາວອີກບໍ່? ບໍ່ແລ້ວ ຢ້ານວ່າພວກລູກຫັ້ນນະ. ບໍ່ ເຮົາມີເມຍແລ້ວເຮົານະ. ເຮົາມີເມຍບໍ່ກ່ຽວໄດ໋. ຄົນໄປເນາະ. ຄົນໄປນະບໍ່ກ່ຽວໄດ໋. ເຮີ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ເດ້ ຄໍຂາດເດ້. ຄົນຮັກລູກກໍຢ່າ ຄົນໄປ ຄົນມີເງິນ ມັນຕ້ອງແນວນັ້ນນະ. ກົດເກນຂອງທຳມະຊາດ ກົດເກນຂອງ ເຮົາບັດບໍ່ມີເງິນບັດນີ້. ເຮົາບໍ່ໄດ້ມີເງິນເດ້ທ່ານ. ບໍ່ມີເງິນນະ ຄັນພວກລູກພວກຫຼານບໍ່ມີລຸງໄກສອນ ມັນບໍ່ມາຮອດພີ້ດອກ ບໍ່ຫຼາຍກໍໜ້ອຍ. ກະມີພໍໄດ້ເຕີມນ້ຳມົກນ້ຳມັນມາຫານີ້ນະ. ສາມສີ່ຫ້າແສນນີ້ແຫຼະ. ເວົ້າແນວນັ້ນກໍຖືກ ຖືກແລ້ວ ຄັນເວົ້າແນວນັ້ນ. ເວົ້າບໍ່ມີເງິນຈັກນີ້ ໂຍ ໄປບໍ່ໄດ້ໃດ໋. ນີ້ນະບໍ່ຫຼາຍ ນີ້ມັນແຮ່ງກິນເກັ່ງ. ຄົນມີແນ່ໆ ຕາຍເບິດແລ້ວ. ເອົາຍັງທົນທານ. ເອົ້າ ເຮົາຄົນ ເຈົ້າອາຍຸຈັກປີແລ້ວພໍ່? ເອົາ 54 ກໍຖືວ່າ 70 ປາຍປີແລ້ວ. 70 ປາຍເນາະ. ພໍ່ກໍ 70 ປາຍ ແຕ່ວ່າບໍ່ທຳລາວປາຍ. ອໍ ພໍ່ 68 58 ເດ້. ອໍ ລາວ 54 ເອົ້າ ລື່ນກັນ 4-5 ປີພຸ້ນ. ໂດຍ 54 ກັບ 58 ເນາະ 4 ປີ. ເຈົ້ານະ 58 ບໍ່ເຈົ້າ? 58 ປີເກີດ. ປີ 1958 ປີເກີດ. ເລື່ອງ 4 ປີ. ໂອ້ ລາວລະປີ 1954 ປີເກີດ. ເຮົາເຂົ້າກ່ອນ. ລາວເຂົ້າກ່ອນ. ຈົນລາວເອົາເມຍນະ ເຮົາເຂົ້າບໍ່ແຮງແລ້ວ. ໂອ້ ຊັ້ນລາວໄປຊັ້ນໃຫຍ່ລື່ນ. ຊັ້ນເຮົາເຂົ້າມັນບໍ່ໄດ້. ໂອ້ ເປັນທະຫານຄືກັນເດ້ເນາະ. ທະຫານ ທະຫານ ໂຮງໝໍ 109. ໂອ້ ທະຫານເກົ່າເດ້ນີ້ນະ. ໂດຍ ໂຮງໝໍ 109 ໂຮງໝໍກະຊວງ. ຮຽນຕິດພິເສດຢູ່ຕິເນາະ. ບໍ່ ຕິດພິເສດນະ ແມ່ນເວົ້າເລື່ອງພວກ 426 426 305. ກໍດຽວວ່າໄປຮຽນດັດກ້ອງດັດກົງຫັ້ນນະ. ສືບຂ່າວ ຕິດພິເສດມີຫຼາຍຂະແໜງ ມີ ກໍມີຂະແໜງເຂົາຢູ່ໄດ໋. ມີ ມີ ມີຈຳນວນໜຶ່ງໄດ໋. ໂດຍ ກໍພວກຮັກຄໍນັ້ນ ເພິ່ນໄປຕີແບບອັນຄົນໜ້ອຍຫັ້ນນະ ແບບຮັກຄໍແບບ ໂອ້ ພໍ່ ຕອນທີ່ວ່າອັນລາວປະກັບເມຍຜູ້ນີ້ເຈົ້າ ແລ້ວເຈົ້າກໍຮູ້ຢູ່ບໍ່? ຮູ້ແລ້ວ ຂ້ອຍນີ້ໄປມອບເງິນໃຫ້ລາວ 20 ລ້ານ. ລາວກໍມາ ໂອ້ ມາເວົ້າ ຊື້ເຮືອນນີ້ ແລ້ວໃຫ້ແບ່ງເຄິ່ງ ກໍລາວກໍຊື້ ລາວໂອນເງິນມາ 20 ລ້ານ ໃຫ້ລາວນີ້ມອບນະ. ເຮືອນນີ້ ລາວຢາກໄດ້ວ່າ ຢາກແຕ່ງເມຍໃໝ່ກໍໃຫ້ລາວເລີຍ. ແຕ່ງເມຍດຽວນີ້ ຈະປະດຽວນີ້. ເງິນນະເງິນເຈົ້າບໍ່? ເງິນລ້ານພຸ້ນ. ເງິນເຮົາ ກໍເງິນເມຍ ເງິນເມຍລາວນີ້. ເຮືອນຫຼັງນີ້ພໍ່ເປັນຜູ້ສ້າງຫັ້ນນະ. 64 ລ້ານ ພໍ່ຂໍເອົາ 20 ລ້ານ. ສ້າງນຳກັນແລ້ວ ຜົວເມຍເຮົາເນາະ. ນຳກັນນັ້ນແຫຼະ. ແລ້ວກໍເມຍເຈົ້ານະໂອນເງິນໃຫ້ພໍ່ຕູ້ນີ້. ບໍ່ໄດ້ໂອນແລ້ວ ລາວນັບມາໃຫ້ໂລດແລ້ວ. ນັບໃຫ້ໂລດແລ້ວ. ເຈົ້າເປັນຜູ້ມາມອບເນາະ. ມາມອບ. ລາວເປັນຜູ້ນັ້ນມາເວົ້າມາມອບ. ມອບໃຫ້ລາວນີ້ 20 ລ້ານ. ໂດຍ ລາວວ່າເຮືອນນີ້ລາວໂອນຄ່າ ລາວວ່າ 40 ລ້ານ ລະຫານສອງ ລູກລາວລະບໍ່ຫານ ລະຫານແຕ່ເມຍກັບລາວ. ແລ້ວພໍດີອີຕົວຫ້ວຍນີ້ອອກ 20 ລ້ານ ກໍມອບໃຫ້ລາວນີ້. ໂອ້ ແລ້ວລາວກໍແຕ່ງເມຍໃໝ່ ແມ່ນລະ ໂດຍ ສຳເລັດໄປເລີຍ. ແຕ່ເຮືອນຫຼັງນີ້ຄືປະຕູ ໄປເລີຍ. ຄືປະຕູປືນແກັບ ຄືປະຕູນີ້ບໍ່ມີສິດຫຍຸ້ງກ່ຽວແລ້ວເຮືອນຫຼັງນີ້ເນາະ. ແມ່ນ. ອ້າວ ເປັນເຮືອນລູກ ຊິກ່ຽວຫຍັງບໍ່? ເມຍຊື້ແລ້ວ. ເຮືອນລູກ. ເພາະວ່າເມຍຊື້ເດ້. ເປັນເຮືອນລູກກໍເປັນເຮືອນເມຍ. ໂຕກະເທີບມັນກໍເຮັດ ໂຕກະເທີບລາວເຮັດໃໝ່ 20 ລ້ານ. ອໍ ກໍອອກໃຫ້. ໂດຍ ປະຫຼັງຈາກ ພໍເຮັດຫັ້ນ ບ້ານປ່ອງຢ້ຽມນີ້ກໍບໍ່ທັນໄດ້. ໂດຍ ວົງນີ້ເຂົ້າໝົດແລ້ວ. ໂດຍ ສີກໍບໍ່ທັນທາ. ມັນເຮັດໃໝ່ເອງ. ເອີ້ນວ່າສີໂບກສີທານະ. ໂດຍ ເມຍເກົ່າລາວເຮັດເອງໝົດ. ອັນນ່າ ຫຼັງຈາກປະ ບ້ານປະຕູບ້ານປ່ອງຢ້ຽມຍັງ. ໂດຍ ໝົດ 64 ລ້ານ. ໂດຍ ເຮັດ ແຕ່ວ່າລາວຍັງບຸນມີໄດ້ ກໍຍັງວ່າທຸລະເຂົາປະ ຍັງລູກຢູ່ນີ້. ໂດຍ ເບິ່ງກໍບໍ່ເບິ່ງກໍຢ່າ ແຕ່ມັນຍັງນ້ອຍ ມັນບໍ່ຮູ້ເນາະ. ກໍເມຍກໍຊ່ຳນີ້ແຫຼະເນາະ ຂອງເຂົາຄົນຫາເງິນຄືກັນເນາະ. ແມ່ນ ຂອງປ້າກັນ ໂດຍ ຢູ່ໄດ້ ເມຍເກົ່າມາພັດຍັງຮັກຍັງຫອມຄືເກົ່າຫັ້ນນະ ແບບບໍ່ແມ່ນຮັກເລື່ອງ ແຕ່ຜູ້ນີ້ຍັງບໍ່ທັນເອົາຜົວວ່ານັ້ນນະ. ແມ່ນ ໂດຍ ຮັກເລື່ອງຊິເອົາຫັ້ນນະ ແບບ ແມ່ນ ຍັງຮັກແພງກັນຫັ້ນນະ ຄັນຊິເວົ້າ ແພງເນາະ. ແຕ່ວ່າເອົາບໍ່ເອົາ ເຮົາບໍ່ຮູ້ນຳເຂົາເດີ. ໂດຍ ໂອ້ຍ ບັດນີ້ປ່ຽນປຶດເຮັດຈະໄດ້ເນາະ. ໂດຍ ປັບກໍມີໄດ໋. ຄັນປັບກໍບໍ່ວິດຜູ້ນີ້ຄືເກົ່າແຫຼະ ຜູ້ຊິໂທມາສຳພາດ ກໍຜູ້ນີ້ເປັນໃຫຍ່ຄືເກົ່າຫັ້ນແຫຼະ. ອີ່ພໍ່ກໍຊິມາຢູ່ບໍ່? ເອົາ ຄັນມາຮອດມາເຖິງກໍມາ. ຄັນເພິ່ນຮອດເພິ່ນເຖິງເນາະ. ເຂົາຕ້ອງຮອດຢູ່ແລ້ວ ຄັນສົມມຸດວ່າມັນນະຊິກັບຄືນ ຫຼືເຮົາຊິກັບຄືນ. ເຂົາເອົາ ເຂົາ ແຕ່ວ່າໃຈເຈົ້ານີ້ຢາກແດ່ເນາະ ຢາກກັບເດີເຈົ້າເນາະ. ກະເຄິ່ງຢາກເຄິ່ງບໍ່ຢາກ ເພາະວ່າມັນເປັນໄປແລ້ວເດ້. ຄັນວ່າຊິກັບ ຢ້ານແຕ່ເມຍບໍ່ກັບ ແລ້ວຄິດໄປ. ອ້າວ ມັນກໍຄິດຫຼາຍແນວ ບໍ່ໄດ້ຄິດແຕ່ແນວນັ້ນ ຫຼາຍແນວອີກ. ບໍ່ໄດ້. ໂດຍ ບໍ່ ພໍ່ຕູ້ ສົມມຸດວ່າຄັນເມຍເກົ່າວ່າ ໂອ້ຍ ເປັນຈັ່ງໃດກະ ເຮົາເຮັດຈັ່ງໃດ ເຮົາກໍຊິຢູ່ນຳກັນໄດ້ຫັ້ນນະ ເຈົ້າຊິວ່າແນວໃດ? ກໍຍອມຫາເງິນມາແຕ່ງລາວ. ໂອ້ ເອົາແລ້ວ ຍອມຫາເງິນມາແຕ່ງ. ເອົາແລ້ວ ເອົາໄປແລ້ວ ແນວຄິດນີ້ປັບໃໝ່ ບໍ່ໃຫ້ຫຶງຫວງຄືເກົ່າອີກ. ໄປໃສກໍ ລາວຢາກໄປຫາເງິນທາງໃດກໍໄປ ເຮົາຢູ່ນຳລູກເຮົາແລ້ວ. ເຮົາຊ່ຳນີ້ແຫຼະ. ແມ່ນ. ເອົາໄປຕິມນະ. ນີ້ ແມ່ນລະວະ. ຜິດອັນນີ້ ຄັນວ່າຊິຫ່ວງກໍບໍ່ໄດ້ ຂອງເຂົາຄົນຫາເງິນຢູ່ແລ້ວ. ໂດຍ ມັນໄປໄກ ເຮົາໄປສົງໄສເນາະ. ໂດຍ ເມດຕາເຮົາ ເອົາ ກໍແລ້ວເຮັດກໍເຮັດແລ້ວເນາະ. ສົງໄສເຈົ້າກໍໄປນຳ. ບໍ່ແລ້ວ ບໍ່ ໄປບໍ່ໄດ້ເດີ ໄປບໍ່ໄດ້ ໄປໄດ້ ແຕ່ບໍ່ໄປ ບໍ່ໄປເນາະ ໄປບໍ່ໄປ ຢ່າເຂົາບໍ່ໃຫ້ໄປ ບໍ່ຢາກ ຄັນເຂົາບໍ່ໃຫ້ໄປ ຂ້ອຍໄປເຮັດວຽກບ່ອນອື່ນກໍໄດ້ ບືດທີ່ເຂົາຢາກ ແຕ່ເຮົາ ເພື່ອແຮງເຮົາຍັງມີຄວາມສາມາດເຮັດໄດ້ຢູ່ ຕົວນັ້ນເວົ້າບໍ່ໄດ້ເດີ ເນາະ ແຕ່ຂ້ອຍບໍ່ຢາກເຮັດຊື່ໆ ແລ້ວຂ້ອຍກິນເງິນຕາຍ ແລ້ວຂ້ອຍບໍ່ໃຫ້ມັນທຸກມັນຍາກໄປຊັ້ນ ເດືອນໜຶ່ງ 5 ລ້ານປາຍ ລາວແຮ່ງລື່ນເອົາ ເຮົາມັນໄດ້ 4 ລ້ານປາຍ ນະ ເຈົ້າຫັ້ນນະ ຂ້ອຍໃນຮ້ອຍ ລາວໃນພັນ ກິນເງິນບຳນານຄືກັນ ມັນກໍມີບັດອີດອກ ແຕ່ມັນກໍມີເງິນເກົ່າ ເຈົ້າກົດ ບັດອັນນີ້ໄດ້ແລ້ວ ບັດອັນນີ້ ໃຜ ເອົາເບິ່ງ ເບິ່ງ ບັດໄປສັ່ງ ເບິ່ງຫຍັງບັດນີ້ ຢ້ານຄົນບໍ່ໄດ້ເຂົ້າປະກັນ ອັນປະກັນໄພສັງຄົມ ຢ້ານບໍ່ໄດ້ ບໍ່ ຂ້ອຍບໍ່ໄດ້ ອັນ ຂ້ອຍບໍ່ໄດ້ ຂ້ອຍບໍ່ໄດ້ ມາເບິ່ງ ຂ້ອຍບໍ່ໄດ້ ຂ້ອຍບໍ່ເຮັດ ຂ້ອຍບໍ່ເຂົ້າ ໃຊ່ ມັນແມ່ນ ອັນນີ້ໄປທາງໃດໄດ້ສະບາຍເລີຍ ບໍ່ ບໍ່ ຂ້ອຍບໍ່ເຂົ້າ ບັດອີຫຍັງອັນນີ້ ບັດກາແດງ ບໍ່ ບໍ່ ພະນັກງານບຳນານ ບັດນາຍທະຫານບຳນານ ມັນອອກໃໝ່ຕິ ນາຍທະຫານເຂົາບຳນານແລ້ວເຂົາໃຫ້ບັດອັນນີ້ ໄປໃສກໍໃຫ້ຄົນຮັບຮູ້ໃນທົ່ວປະເທດລາວອັນນີ້ ໂອ້ ທົ່ວໂລກອັນນີ້ ບັດໂຕນີ້ ໂອ້ ປຽກ ແລ້ວເຂົາບໍ່ເຮັດຫຍັງ ດີ ດີເດ້ນີ້ເນາະ ເປັນ ດຽວນີ້ແຫຼະເຂົາ ຢູ່ເຊໂນເຂົາເຮັດເນາະ ເຮົາບໍ່ແລ່ນຊື່ ຢູ່ນີ້ເຂົາກໍເຮັດຄືກັນ ເຮົາບໍ່ແລ່ນ ເຈົ້າຄືບໍ່ເຮັດຊະ ບໍ່ ບໍ່ ບໍ່ເຮັດ ເຂົາລະບໍ່ໄດ້ເຂົ້າກອງທຶນ ໂອ້ ບໍ່ໄດ້ເຂົ້າກອງທຶນ ເຂົາເຮັດ ເຮົານີ້ພະນັກງານບຳນານອອກຈາກໄດ້ ມັນເຂົາເອົາເຂົ້າກອງທຶນໝົດ ພະນັກງານບຳນານເຂົາບໍ່ປະກອງທຶນ ໂອ້ ຕາຍຫຼືເປັນເຂົາກໍມາພົບມາງານ ມາມອບເງິນມາຄຳ ແຕ່ລາວກໍມອບຄືກັນ ກໍຊິບໍ່ວິດຄືເກົ່າຫັ້ນແຫຼະ ແຕ່ວ່າ ສົມມຸດເນາະ ສົມມຸດເດີ ເວົ້າຂໍໂທດນຳລະຕູ້ເດີ ສົມມຸດວ່າເຈົ້າ ເງິນພັກກັນບໍ່ໄດ້ເສຍກໍບໍ່ໄດ້ ສົມມຸດວ່າທາງພໍ່ຕູ້ລົ້ມຫາຍຕາຍຈາກໄປແລ້ວ ເງິນເພິ່ນມາມອບແລ້ວ ເຈົ້າຊິໃຫ້ໃຜບັດນີ້? ໂຕນີ້ ປ້າ ຖາມຜີພຸ້ນເດີລູກ ຢາກໃຫ້ໃຜກໍໃຫ້ນີ້ ອໍ ເຈົ້າຕ້ອງເວົ້າໄວ້ກ່ອນນະວ່າ ໂຕນີ້ເຂົາຮ້ອງ ສ້າງມໍລະກຳຈະໃຫ້ລູກ ນີ້ລູກບໍ່ໃຫ້ ເວົ້າເລື່ອງເມຍບໍ່ໃຫ້ ໂດຍ ນ້ອງປາກໃຫ້ລູກ ຖາມແນວນັ້ນກໍຊິພໍຄິດໄດ້ ຄັນຖາມ ໂດຍ ເຮັດໃບພິນີກຳໄວ້ຖ້າກ່ອນ ໂດຍ ເຮົາຈັ່ງມອບໃຫ້ໃຜ ໂດຍ ໂຕນີ້ເຂົ້າໃຈ ໂດຍ ກໍນັ້ນແຫຼະ ເຮັດໃບໄວ້ນະ ເຈົ້າຊິມອບໃຫ້ໃຜບັດ ກ່ອນຊິຕາຍເນາະ ເວລາເຈັບເວລາໂຊເຈົ້າເຮັດກ່ອນກໍໄດ້ ເຈົ້າຊິຫາມອບໃຫ້ໃຜເງິນ ກໍເຮັດ ກໍມອບໃຫ້ລູກໃຫ້ເຕົ້າແລ້ວ ມອບໃຫ້ ແຕ່ວ່າເຮົາຢາກເວົ້ານັ້ນ ໄດ້ຫຼາຍບໍ່ຕຸ? ໂອ້ 100 ປາຍ 100 ປາຍລ້ານ ກໍບໍ່ຫຼາຍປານໃດດອກ ສ່ຳນັ້ນເງິນລາວ 100 ປາຍລ້ານຊິມີພີ່ຊ່ຳ ໂຢ ເວົ້າບໍ່ຫຼາຍ ໂອ້ ແຕ່ງງານ ປະມານ ແຕ່ງເມຍ ເກືອບ 200,000 ພຸ້ນຈັກບໍ່? ໄດ້ ເຮົານີ້ 200,000 ຢາກລົມໃນນີ້ ໄດ້ 200,000 ປາຍ ຄັນວ່ານະ ກໍແມ່ນວ່າເຮົາຊິຫຍຸ້ງແຍ່ໃນນີ້ນະ ສົມມຸດວ່າແບບນີ້ນະ ທາງນີ້ກໍປະນີ້ກໍຊິອວຍມານີ້ ແຕ່ເມຍບໍ່ເອົາກໍຢ່າ ຢ່າລົມນຳພໍ່ເຖົ້າກັບພໍ່ເຖົ້ານີ້ ຂ້ອຍນີ້ບໍ່ແມ່ນບໍ່ມີທາງໄປ ພີ່ນ້ອງເຂົາກໍມີ ແມ່ນແລ້ວ ໂອ້ ມີແລ້ວມັນກໍຈະກັບສາລະວັນກໍໄດ້ ແລ້ວໃຫ້ພໍ່ເຖົ້ານີ້ ແນວໃດກໍເຮົາຍັງໄປໄດ້ມາໄດ້ ບາງເທື່ອເຮົາບໍ່ຮູ້ນະ ເຈັບກາງເວັນກາງຄືນເຮົາບໍ່ຮູ້ເນາະ ໂດຍ ແລ້ວໃຫ້ນີ້ເບິ່ງແດ່ ໂດຍ ໂອ້ ເຈົ້າມານີ້ເພື່ອມາເວົ້າສິ່ງນີ້ນຳບໍ່ນີ້? ກໍບໍ່ໄດ້ເວົ້າ ຄັນເວົ້າມັນແມ່ນ ຄວາມຄິດລາວຊື່ໆ ໂອ້ ຄວາມຄິດບໍ່? ຄວາມຄິດ ອັນນີ້ບໍ່ແມ່ນເຂົາຊິໄປບອກໃຫ້ເຮົາໄປເວົ້າ ມັນບໍ່ແມ່ນ ທີ່ເຮົາເວົ້າແລ້ວກໍຕິອີກໄດ້ນີ້ ເຈົ້າມາສັ່ງສອນຂ້ອຍອີກ ເວນອີກເຈົ້າ ແມ່ນແລ້ວວ່າ ເຈົ້ານາຍທະຫານຄົນໜຶ່ງ ຄັນເວົ້າແລ້ວຂ້ອຍອະນຸຍາດແລ້ວເວົ້າໄດ້ ໂອ້ ນີ້ນະ ເວົ້າເພື່ອໄວ້ຊື່ໆ ສົມມຸດຊື່ໆ ແຕ່ເຮົາ ຄວາມຄິດເຈົ້າກໍຢາກໄດ້ແບບນັ້ນຢູ່ບໍ່ ສະຕຸ? ແນ່ ເຈົ້າຈະພາດໄດ້ເລື່ອງ ໃນນາມເປັນລ່າມ ບໍ່ຕຸ ກໍຄ້າຍຄືຄົນລູກຫັ້ນແຫຼະ ລູກ ລ່າມເນາະ ກໍລູກເປັນຜູ້ເບິ່ງ ກໍຊ່ຳພໍ່ເຖົ້າແມ່ເຖົ້າເປັນຜູ້ເບິ່ງ ເຂົາກໍລ້ຽງ ກໍບໍ່ໄດ້ເວົ້າເຖິງເມຍ ບໍ່ໄດ້ເວົ້າເຖິງເມຍໃດ ເຖິງເມຍແລ້ວມັນເບິ່ງກໍດີ ເມຍລະເວົ້າເລື່ອງຄວາມຮັກແພງກັນຊື່ໆ ບໍ່ປະບໍ່ຖິ້ມກັນຊື່ໆ ແລ້ວບໍ່ແມ່ນຄວາມຮັກເປັນລູກເປັນຊູ້ເປັນສາວ ເຖົ້າແມ່ເຖົ້າມັນຍັງ ພໍ່ເຖົ້າແມ່ເຖົ້າ ຄືເກົ່າ ໂດຍ ພໍ່ເຖົ້າແມ່ເຖົ້າເປັນຜູ້ເບິ່ງຜູ້ແຍງ ເປັນລູກເປັນອັນນັ້ນ ແຕ່ເຂົາກໍບໍ່ໄດ້ຜິດ ແລ້ວເຂົາຢາກປະກັນຫ່າງກັນ ເລື່ອງຂອງເຂົາ ບໍ່ ແມ່ເຖົ້າ ບັດນີ້ຍັງລູກອີກ ບັດນີ້ເປັນລູກກໍມີແຕ່ຜູ້ດຽວນີ້ ເອົາຜູ້ຍິງ ໂດຍ ແຕ່ມັນໃຫຍ່ມາໃຜບໍ່ເບິ່ງ ຕັກນ້ຳໃຫ້ກິນກໍບາງເທື່ອ ບາງເທື່ອມັນທັນກໍມີ ກະທັນແລ້ວ ຊ່ຳນີ້ໃຊ້ມັນໄດ້ແລ້ວ ເອົາຕັກນ້ຳ ຄືເກົ່າວ່າບໍ່ໄດ້ ບາງເທື່ອພໍໄດ້ລູກໄດ້ເມຍມາເນາະ ໂດຍ ກໍຊິບໍ່ປະບໍ່ຖິ້ມຄືເກົ່າ ກໍໄດ້ ຊຸມໃຜເບິ່ງໃຜແຍງສຸດທ້າຍ ຕ້ອງແມ່ນຜູ້ນັ້ນໄດ້ເປັນຜົວນັ້ນນະ ໂດຍ ກຳເງິນກຳຄຳ ຄ່າເງິນຄ່າຫົວ ຍັງຄິດໄດ້ນີ້ ຍັງຄິດໄດ້ ແຕ່ວ່າຕ້ອງໄດ້ໃຫ້ລູກໃຫ້ເຕົ້າ ຍັງຄິດໄດ້ເດ້ ໂດຍ ອັນນີ້ແຫຼະ ແຕ່ວ່ານັ້ນມອບບໍ່ໄດ້ ຕົວນີ້ ຄັນຈະປະແມ່ ປະແມ່ ນີ້ມອບບໍ່ໄດ້ ເຈົ້າປະແມ່ ເມຍເຈົ້າຫັ້ນ ປຶບ ເຮົາຈະເອົາເມຍມາ ຍັງຊິໄປມອບບໍ່ໄດ້ ມັນກໍມອບໃຫ້ເມຍ ຍັງຕັດກິເລດຕົວນີ້ບໍ່ໄດ້ເນາະ ບໍ່ຍາກ ລູກຫາເມຍກໍຂ້ອຍເປັນຜູ້ເວົ້າ ໃຫ້ລູກຂ້ອຍເທົ່ານັ້ນ ໃຫ້ເມຍຂ້ອຍເທົ່ານັ້ນ ຂ້ອຍຂຽນພິນັຍກຳແລ້ວກໍແລ້ວ ບໍ່ແມ່ນຈະໃຫ້ແຕ່ເມຍໝົດ ເມຍໄປຫັກເບິ່ງເມື່ອວານມາຊືນນີ້ ສົມມຸດ ອັນນັ້ນແຫຼະ ບໍ່ໄດ້ ຄັນຊິໄດ້ມາມອບ ໃຫ້ພໍ່ເຖົ້າແມ່ເຖົ້າເບິ່ງ ມັນກໍໃຫ້ເມຍ ເຈົ້າແລ້ວລະຄິດ ພໍ່ເຖົ້າ ພໍ່ເຖົ້ານະເປັນ ຕັ້ງໜ້າ ເດີ ຮັບເມຍ ຮັບລູກຫັ້ນເອົາໃໝ່ນະ ເວົ້າບໍ່ໄດ້ຕົວນັ້ນ. ໂດຍ. ສຳຄັນກໍຂັ້ນເທິງຜູ້ໃດການຈັດຕັ້ງຜູ້ໃດເປັນຜູ້ຕັດສິນແດ່. ໂດຍ. ສ່ວນໜຶ່ງບໍ່ແມ່ນແຕ່ເຮົາ ເຈົ້າຂອງ ເຈົ້າຕາຍໄປແລ້ວ. ແນວນັ້ນ. ແຕ່ວ່າເຈົ້າຕ້ອງໄດ້ຂຽນໄວ້ເນາະ. ຂຽນພິໄນກຳເຂົາຮ້ອງ. ໂດຍ. ພິໄນກຳແຫຼະ ຕອນໃບພິໄນກຳ. ໂດຍ ຂຽນໃບພິໄນກຳໄວ້. ມີລາຍເຊັນເຈົ້າ ຈ້ຳຕາຄັກແນ່. ແນວມາແລ້ວມອບສິດ ໃບມອບສິດນັ້ນແຫຼະ ໃບພິໄນກຳ ເຈົ້າເຂົ້າໃຈບໍ່? ຢູ່ໃນຫັ້ນແຫຼະ ມອບສິດມອບອັນນີ້ນັ້ນ. ບໍ່ແມ່ນບົດບັນທຶກໃດ. ໃບມອບສິດ. ໂດຍ. ຄັນບົດບັນທຶກ ໃບຄຳຮ້ອງ ໃບອັນນີ້ນະ ມັນຕ່າງກັນໄປໝົດ. ເອົາເວີຍ ແຕ່ຕ້ອງມີສາທາລະນະລັດ ປະບໍ່ໄດ້ໂຕນີ້ ປະຊາຊົນລາວ. ຂ້ອຍເວົ້າແຈ້ງອີ່ຫຼີ. ໂດຍ. ລູກເອີຍ ຄວາມຮູ້ກໍພໍຊິເດົາໆຢູ່ດອກເລື່ອງນີ້. ໂດຍ. ບົດຮັບແຕ່ງບໍ ໃບຄຳຮ້ອງບໍ. ລູກກໍສາມຄົນໄດ້ ໂດຍ ໂດຍ. ຢູ່ພຸ້ນສອງ ສາມ ສີ່ເດ້ນີ້. ສີ່ແລ້ວ ສີ່ກໍຕົວນັ້ນອີກ. ນີ້ ຄັນວ່າເຂົາ ກໍວ່າບໍ່ໄດ້ ບາງເທື່ອເຂົາ ແລ້ວແຕ່ລາວ ຂອງເຂົາບໍ່ໄດ້ອຸ່ນນຳລາວ. ໂດຍ. ຜິດໄດ້ແມ່ນລະວ່າ. ຍາມມີເຮົາຢາກຍື່ນກໍຍື່ນເນາະ. ອ້າວ ແນວມັນແລ້ວ ບໍ່ໄດ້ຊ່ວຍຍື່ນດອກ ອັນນີ້ບໍ່ຍື່ນ. ຕົວນີ້ ນີ້ ຂາດແລ້ວເງິນນີ້ບໍ່ຍື່ນເດີ. ນີ້ ຂາດເຮົານີ້ແຫຼະ. ລູກຄືກັນ ແຕ່ບໍ່ຄືກັນ. ເຂົາປະເຂົາຖິ້ມເຮົາແລ້ວ ເມຍຄືກັນ ເຮົາຄືກັນ. ເອົາ ເຂົາປະເຂົາຖິ້ມເຮົາແລ້ວ ເຂົາມີຜູ້ລ້ຽງ ເຂົາມີຜູ້ມາແຍ່ງມາຊິງແລ້ວ ຊິໄປນຳໄປສັງ. ໃຊ່ ແລ້ວກໍເປັນແບບນັ້ນໄປເນາະ. ຄືວ່າ ຈັ່ງໃດກໍລູກເດ້. ເອົາ ລູກຜູ້ຊາຍຢ່າມັນ ເຈົ້າມີຄວາມສາມາດລ້ຽງແລ້ວ ເຈົ້າຈັ່ງເອົາໄປຈາກຂ້ອຍ. ຂ້ອຍບໍ່ຢາກປະຢາກຖິ້ມລູກເມຍ. ຂ້ອຍຢາກຮ້າຍ ໃຈຂ້ອຍຢາກຮ້າຍຂະໜາດໃດ. ໂດຍ. ເຮັດແບບນີ້. ອີ່ຫຼີ ນຳເວີຍ. ໂດຍ. ເວົ້າ ເຮົາຮັກ ເຮົາແພງ ເຮົາມັກ ແຕ່ວ່າລູກເມຍເຮົາຜູ້ນີ້ເຮັດເຮົາແບບນີ້. ໂດຍ. ເຮົາເຈັບຫົວເຮົາຂະໜາດ. ເອີ້ນວ່າຂີ້ໃສ່ຫົວໃຈກັນ. ສົມມຸດວ່າເງິນຄ່າດອກ ຄ່າດອກເຂົາໄປສົ່ງ ດິນນີ້ກໍຈະໃຫ້ຍ້າຍອີກ ໃຫ້ໄດ້ ຍ້າຍໄປຍ້າຍເນາະ. ຜູ້ດອກ ຜູ້ໃຫ້ຍ້າຍ ຫຼືບໍ່ຜູ້ໃຫ້ຍ້າຍ ບອກຜູ້ໜຶ່ງມີແຕ່ 2 ແມັດປາຍ 2 ແມັດປາຍເທົ່ານັ້ນ ເງິນດິນຫັ້ນນະ. ເຂົາເວົ້າຊື່ແຫຼະ ເອົາໄປນຳບໍ່ໄດ້ດອກ. ໂດຍ. ມັນຈະຕາຍແລ້ວບໍ່ເກີນນັ້ນ 2 ແມັດປາຍ. ບໍ່ ແນ່ ມັນມາແລ້ວໄດ້ຖ້ວຍແລ້ວ. ໃຜ? ກະຢ່າລາວແຫຼະ ໃຫ້ລາວອັນອາບນ້ຳອາບໃນກ່ອນ ລຸງເບີຍ. ຢູ່ພີ້ເດີ ກາເຟເຂົາມາພີ້ເດີ. ອັນນີ້ອາຍມັນ ອາຍເມຍ. ເຈົ້ານ້ອຍ ຂ້ອຍໄປຫຼິ້ນນຳດອກ. ອາຍເມຍຜູ້ນີ້ບໍ່? ອ້າຍເມຍຂ້ອຍແຫຼະ ອ້າຍຜູ້ທັດໂລດແຫຼະ. ໂບຍ ໂບຍ ໂຫຍ. ລຸງເນາະ ລຸງເນາະ. ລຸງໂບຍ ຍັງຮ້ອງລຸງຄືເກົ່າເດ້ ຜູ້ນັ້ນກໍຮ້ອງລຸງຜູ້ນັ້ນ. ແຕ່ເຂົາກໍບໍ່ໄດ້ປະຖິ້ມເດ້. ໂດຍ ແມ່ນ ເພິ່ນກໍເນາະ ເພິ່ນກໍບໍ່ປະບໍ່ຖິ້ມນະ. ໝົດເຮືອນແລ້ວ. ຖືວ່ານິໄສດີເນາະ. ໂອເຄ. ຈັ່ງໃດຕົວນັ້ນເຮົາກໍບໍ່ເຫັນ. ບໍ່ໃກ້ເລີຍ. ເຮົາບໍ່ຮູ້ເນາະ ເຮົາບໍ່ໄດ້ຢູ່ກັບ. ກໍຖືວ່າເພິ່ນກໍຍັງມີນ້ຳໃຈຢູ່ເດ້ຕູ້ເອີຍ ເພິ່ນໃຫ້ ບໍ່ ພຸ້ນກໍຖືວ່າຍັງມີນ້ຳໃຈຢູ່ເດ້ ເພິ່ນຍັງໃຫ້ເຈົ້າຢູ່ອາໄສຢູ່ນີ້ ຢູ່ນີ້. ກໍມີ ກໍມີ ເນາະ ແນ່ນອນ ຈັ່ງຢູ່ໄດ້. ດິນຈຸມເມຍໃໝ່ເດ້ນີ້. ແຕ່ກໍນັ້ນແຫຼະ ເພິ່ນກໍຖືວ່າເພິ່ນກໍຍັງມີນ້ຳໃຈໃຫ້ຢູ່ ຢູ່ຕໍ່ຢູ່ເນາະ. ໃຫ້ຢູ່ ມັນເຮັດໄດ້ຫຍັງຄົນນີ້ ຄົນກໍ ທ່ານຜູ້ເພິ່ນໃຈດຳ ເພິ່ນສັ່ງໃຫ້ມ້າງໜີເດ້ຕູ້ເອີຍ. ໜຶ່ງອາຊ່ອງມາກໍໄດ້ເຊັນກັນຕັ້ງແຕ່ເວລາເວົ້າປະກັນພຸ້ນເດ້. ໂອ້ ໂດຍ. ເພິ່ນບັນທຶກໃຫ້ມ້າງເຮືອນເນາະ. ໂດຍ. ເພິ່ນກໍພ້ອມໄດ້ຄືກັນນະ ກັນແບບ ໂດຍ. ເຮັດຫຍັງເນາະ. ສະແດງວ່າວິດຟ້າວິດຝົນວ່າຊັ້ນຊະເນາະ. ເຂົາກໍນັ່ງຢູ່ບ້ານຮອດພຸ້ນ. ຊິວ່າສັ່ງມ້າງມື້ນີ້ກໍ ເຂົາກຽດ ເຂົາກຽດ ໂດຍ ກຽດຂະໜາດເລີຍບັດນີ້ເນາະ. ຂ້ອຍນີ້ບັດສຸດທ້າຍກໍບໍ່ເກີນ 2 ແມັດປາຍດອກ ເຂົາປັນໃຫ້ ປະເທດລາວປັນໃຫ້. ໃຜກໍຄືກັນນັ້ນແຫຼະ. ເຈົ້າໄດ້ບໍ່ 3 ແມັດ? ພໍນີ້ເຕ້ຍໆ ບໍ່ມີແມັດເດ້. ແມ່ນລະວະ? ບໍ່ ຊິໂນບໍ່ມີແມັດ ມີແຕ່ກອງພື້ນລະໝົດ. ບໍ່ ນັ້ນແຫຼະ ເຂົາກໍຂຸດ 2 ແມັດກໍຂຸດໄດ້ຢູ່ພີ້ເດ້. ນັ້ນແຫຼະ ຈັ່ງວ່າ ເນາະ. ສົມມຸດເຈົ້າຢາກເປັນແມັດ ເຂົາກໍບໍ່ເກີນ 2 ແມັດ ເຂົາໃຫ້ ເຂົາບໍ່ໃຫ້ໄປແມັດ ເຂົາໃຫ້ໄປ. ໂອ້ຍ ນີ້ກອງພື້ນນີ້ໃຫ້ 7 ແສນແລ້ວ. ບໍ່ມີຜູ້ຮັກສາ ອັນນັ້ນ ບໍ່ມີຜູ້ຮັກສາກະດູກ. 7 ແສນ ບໍ່ໄດ້ ບໍ່ໄດ້ກ່ຽວກະດູກ ບໍລິການເຂົາໄດ້ ບໍ່ໄດ້ກະດູກກໍເລື່ອງຂອງເຈົ້າເອງ. ເວົ້າໃນເລື່ອງນັ້ນນະ ເນາະ. ໂອ້ ເວົ້າໃຫ້ມັນໝົດ ໃຫ້ມັນສຸດຊະ ມັນຍາກຫຼາຍຄົນເຮົານີ້. ສຸດການ 2 ແມັດ 3 ແມັດ ມັນບໍ່ກ່ຽວ. ບໍ່ເປັນຕາຢ້ານຢູ່ໃດ ເວົ້າເລື່ອງນັ້ນເນາະ. ສຸດຢູ່ບ່ອນນັ້ນແລ້ວ. ແລ້ວກໍໃຫ້ຢູ່ຊະຈັກ ໂອ້ ໃສ່ເສື້ອງາມເນາະ ມື້ນີ້ເນາະ. ໃສ່ເສື້ອ ບໍ່ໃຫ້ FC ປ່ຽນ FC ບໍ່ໃຫ້ປ່ຽນ. ເປັນໃດ ເຈົ້າຊິເອົາບໍ່? ເຈົ້າຢາກໄດ້ເສື້ອ ເຈົ້າຢາກໄດ້ເສື້ອແລ້ວນີ້. ໂອ້ຍ ແນວມັນແຫຼະໂຕນີ້ນະ. ເອົາອຸທຸມພອນຕິ ເມືອງອຸທຸມພອນນີ້. ເຊື່ອຂ້ອຍຢູ່ແລ້ວອັນນີ້ນະ. ເມື່ອນີ້ໄດ້ແກ້ແລ້ວ ເຂົາມີ ລູກຊາຍມາແຕ່ວຽດພຸ້ນນີ້. ມາແຕ່ໃສກະຢ່ານະນີ້. ຄັນ ເມື່ອວານຄືນນີ້ເດ້ ໂກຕານີ້. ໂອ້ ອ່ານພາສາເປັນເດ້ເນາະ. ໂກຕາ. ໂອ້ ເກັ່ງເດ້. ເປັນແນວໃດ? K ນີ້ KOTA. ແປວ່າ? ໂກຕາ. ໂກຕາ. ບໍ່ໂກເຕໄດ໋. ອ່ານອອກຕາ. ສະແດງວ່າໂກຕານີ້ເບິດເລີຍເນາະ. ເບິດ. ຈັ່ງວ່າຕົວແປນະ ພໍແປບໍ່ໄດ້ນະ. ກໍຢູ່ໃນຖົງເສື້ອຖົງຫຍັງ ຊື່ແຕ່ລະຄົນພໍອ່ານໄດ້ ເປັນພາສາອັງກິດ. ອັງກິດ. ພາສາຢູ່ໃນປາກຖົງເສື້ອພໍ່ນີ້ NOY ແຮ່ງອ່ານງ່າຍນະ. ເງິນບໍ່? ບໍ່ແຫຼະ ຊື່ຄົນ. NOY. ໂອ້ ຊື່ຄົນບໍ່? ຊື່ນ້ອຍ ແມ່ນບໍ່? ຕົວ N ນໍແຫຼະ ນ້ອຍ ຕົວນ້ອຍ. ອັງກິດເພິ່ນວ່າ ຊື່ເພິ່ນ. ເຂົາຂຽນ NOY ປາກຖົງເສື້ອຢູ່ເທິງກໍມີ ແຕ່ກົມພົນພຸ້ນເອົາໃຫ້ ເສື້ອນາຍທະຫານນະ ເຂົາຂຽນຊື່ໃສ່ປາກຖົງເສື້ອໝົດໄດ໋. ໂດຍ. ຂຶ້ນໄປປະຊຸມມື້ນີ້ນັ້ນເດ້ ຮູ້ຊື່. ມື້ອື່ນເມືອບໍ່ເຈົ້ານະຕຸ? ໃຜ? ເຈົ້າ. ມື້ອື່ນເມືອບໍ່? ມາເບິ່ງກ່ອນ ຝົນຕົກເມືອພຸ້ນ ເມືອບ້ານ. ໂອ້ ຍັງຊິເມືອບ້ານຢູ່? ເມືອບ້ານເຄວິງຢູ່. ໂອ້. ປາຄືຊິຫຼາຍເລີຍເນາະ ປາຂຶ້ນເນາະ. ໂອ້ ປານ້ຳເຊມະຮຽງເນາະ ຂົວເຊມະຮຽງຫັ້ນເດ້. ຢູ່ກັບໂຕບ້ານເລີຍນ້ຳຫັ້ນນະ. ບ້ານເກີດເມືອງນອນຢູ່ພີ້ເນາະ ແຕ່ໄປເອົາເມຍຢູ່ພຸ້ນ. ເອົາໃຫ້ທະຫານນີ້ແຫຼະ. ໂອ້ ຫຼືວ່າຢູ່ພີ້ກໍມີເມຍບໍ່? ບໍ່ ເຮົາໄປແຕ່ນ້ອຍມັນກໍບໍ່ໄດ້ມີແນວເມຍເນາະ. ຢ້ານວ່າມີດາຍຄືພໍ່ຕູ້ເປັນແກັບນີ້. ໃຊ້ພໍ່ກໍຊິຫຼາຍ ໃຊ້ມີແຕ່ສາມຄົນ. ສາມສີ່ຄົນນະ. ສາມຄົນ. ໂອ້ຍ. ເຈົ້າຈັກຄົນຕຸ? ຂ້ອຍຢູ່ຫຼວງພະບາງຜູ້ໜຶ່ງ. ແລ້ວກໍສອງເດ້. ສອງ. ຢູ່ພາກເໜືອເດ້. ຂ້ອຍລືມແຕ່ຜູ້ດຽວໜຶ່ງ ຂ້ອຍກໍສາມ. ລູກໜຶ່ງ. ລູກໜຶ່ງ. ບໍ່ໄດ້ສົ່ງເງິນໃຫ້ລູກບໍ່? ໂອ້ຍ ກໍບໍ່ຮູ້ເຮົາຈະມາເວົ້າເລື່ອງລູກ. ຕິດຕໍ່ຫາຢູ່. ແລ້ວ ບໍ່ຮູ້ຈັກເລີຍ ໄປປີ 84 ໜີປະ. ດົນເຕີບ. ເຮົາປະແທ້ມັນແຕ່ 82. ເລີກກັນ ຈົນຮອດ 2026 ເທົ່າໃດ? 30 ປາຍກວ່າປີ. ແນ່. 82 ເຮົາກັບມາຢູ່ພາກເໜືອ ອັນຢູ່ຂອງພົນທິສາ ຫຼວງນ້ຳທາ. ຢູ່ຫຼວງນ້ຳທາ. ໄປຢູ່ບໍ່ແຖວເມືອງລ່ອງແຈ້ງ? ມັນລ່ອງແຈ້ງ ມັນຢູ່ພີ້ ຢູ່ຊຽງຂວາງພີ້ ເຮົາບໍ່ໄປ ຢູ່ພຸ້ນເຂດນັ້ນຕ່າງຫາກ. ມັນຄົນລະເຂດອັນນັ້ນ. ຄົນລະເຂດ. ບໍ່ໄດ້ມາດອກ ບໍ່ໄດ້ມາດອກ. ໂດຍ ໂດຍ. ມີແຕ່ພໍ່ນີ້ແຫຼະທ່ຽວໄປເລື້ອຍໆ. ເຈົ້າໄປບໍ່ເຈົ້າ? ໄປແລ້ວ ຄົນເຊໂນໄປແລ້ວ ໄປສົ່ງກຳລັງເລື້ອຍໆ. ໄປສົ່ງລູກປືນລູກພາ ສະໄໝເຮັດແມວ. ສະໄໝຈີນປ່ຽນລະບອບ ຢ້ານເຈົ້າບໍ່ທັນເກີດ. ປີ 79 ປ່ຽນລະບອບ. ຈີນປ່ຽນລະບອບ. ໂດຍ. ເຮົາຍັງເຂົ້າໂຮງຮຽນຢູ່ໂຮງຮຽນນະຄອນຫຼວງວຽງຈັນ. ເອົາ ຄລິບນີ້ກໍໃຫ້ເບົາໄລຄຸຍຕໍ່ເດີ. ໂດຍ ໂດຍ. ເດີ ເພາະວ່າບ່າວແກ້ວຊິໄດ້ ບໍ່ແມ່ນປ່ຽນລະບອບ ເຂົາຮ້ອງວ່າ ເນາະ. ຄັນພາສາຣັດເຊຍເຂົາຮ້ອງວ່າ ເປຣສໂຕຣຍກາ. ສະບາຍດີເດີ. ເອີ້ນວ່າປ່ຽນ. ສະບາຍດີເດີ ສະບາຍດີເນາະ. ຂອບໃຈເດີ. ໂດຍ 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 ເພາະ ເພິ່ນຢູ່ໃກ້ກັນເດ້. ໂດຍ. ອ້າວ ບ້ານໂຄກເຮົາກໍໄປ. ໂຄກໃຫຍ່ບໍ່? ໂຄກບໍ່ວາຍບໍ່? ໂຄກໃຫຍ່. ເຮົາຢູ່ໂຄກໃຫຍ່. ໂຄກເຮົາອັນນັ້ນ ທ່ານນັ້ນ ນ້ອງສະບັກຫຼາຍໆໜຶ່ງ. ໂດຍ. ຫົວໜ້າບຸນທັນນັ້ນ ຫົວໜ້າຂອງເພິ່ນ. ໂຄກນັ້ນໄດ້ຊັ້ນ ໂຄກໂຕຢູ່ໃກ້ນ້ອງ ອັນນ່າ ຊຸຍຄົນແຕະຫັ້ນ. ບໍ່ແລ້ວ. ບ້ານໂຄກປ່າບາຍນະ. ໂຕນັ້ນບໍ່? ແມ່ນ ໂຄກປ່າບາຍເນາະ. ແມ່ນ. ມັນຫຼາຍໂຄກນະ ຂ້ອຍບໍ່ຮູ້. ໄປບ້ານພີນນັ້ນນີ້. ໂຄກໄປທາງບ້ານພີນພຸ້ນເນາະ. ແມ່ນ. ໂອເຄ. ໂດຍ. ແວ່ບ້ານພີນ ແວ່ບ້ານຂວານ. ແມ່ນເຂົາໄປຈະຕັ້ງໄປແຊງງານອື່ນ ລູກຊາຍເຂົາໄດ້. ຈັ່ງວ່າເຮົານະ ຕອນນີ້ເຮົາກໍມາຢູ່ດົງເຫັນພີ້ ຕອນນີ້ກະ ບ້ານເກີດເມືອງນອນຢູ່ບ້ານໂຄກ ແລ້ວມາເອົາເມຍຢູ່ແຖວດົງເຫັນພີ້. ເຮົາກໍ ໄປທາງເອົາທາງພຸ້ນເນາະ. ແມ່ນ ແຕ່ວ່າກໍລົງໄປເລື້ອຍຢູ່ແຖວເຊໂນ ໄປຕະຫຼອດຢູ່. ຍາມແລງພຸ້ນເຂົາຈະຕັ້ງໄປແຊງ. ໂດຍ. ລູກຊາຍເຂົານີ້ແຫຼະໄປ ເມືອງອຸດອນ. ໂດຍ. ລູກຊາຍກໍຢູ່ທາງເມືອງ. ເອົາ ໂອເຄ ຖ້າຂອບໃຈຫຼາຍໆເດີຕູ້ເດີ ທີ່ມາລົມມາຄຸຍນຳເນາະ. ໂດຍ ຢູ່ດີມີແຮງ ຖ້າມີໂອກາດຊິໄປຫຼິ້ນນຳເນາະ. ກໍຢູ່ຈັ່ງພົບກັນ. ໂດຍ. ກະເຕັກ ເອົາໄປຮອດຈອມດອຍ ຈອມດາຍ ໄປແມ ໄປຢູ່. ກໍດຽວວ່າມາຕາມລາວເມືອຢູ່ເຊໂນນຳ. ບໍ່ໄດ້ ບໍ່ໄດ້. ບໍ່ແລ້ວ. ບໍ່ໄດ້ບໍ່? ຖືວ່າລາວຕັດສາດແລ້ວ. ໂອ້ ລາວ ລູກລາວກໍບໍ່ມາໃກ້. ຕາຍໜ້າເນາະ. ລູກລາວກໍບໍ່ວົນອີກ ຖືວ່າບໍ່ກັບອີກ. ໂອ້ ແຕ່ລະໄປເມື່ອກີ້ລາວກໍຍັງບໍ່ໄດ້ແວ່ ລາວວ່າໄປກັບເມຍຕົວນີ້. ໂດຍ. ເຮົາບໍ່ຮູ້ນະ ລາວເວົ້າ. ໄປແລ້ວ ໄປແລ້ວ ນອນສອງສາມຄືນ ນອນຢູ່ຄ້າຍທະຫານເລີຍ ຄ້າຍສຸສານໂລດ. ແມ່ ຢູ່ຄ້າຍເກົ່າ. ຊິມອນ ໂຕຊິມອນນະຕ້ອນຮັບ ໄປຊື້ຂອງກິນຂອງຢູ່ມາໃຫ້ ເຂົາບໍ່ໃຫ້ກິນ. ພັນໂທຊິມອນນັ້ນແຫຼະ ຕາງໜ້າເຈົ້າ. ນອນຢູ່ຫ້ອງການເລີຍກັບເມຍເຮົາ. ມັນມີສອງຕຽງສາມຕຽງ ນອນຄົນລະຕຽງດອກ ບໍ່ໄດ້ນອນຕຽງດຽວ. ຫົວໜ້າກໍເມົາ ຫົວອະນາມັດອັນມາແຕ່ງງານ. ໂອເຄ ຖ້າເດີຕູ້ເດີ ໄປ ສະບາຍດີເດີເນາະ. ໄປ ໄປ ພີ່ນ້ອງເອີຍ ບ່າວໄລກໍຊິໄດ້ອອກກ່ອນ ພີ່ນ້ອງເອີຍ ບັດນີ້ເນາະ ມັນຄ່ຳມັນມືດແລ້ວເນາະ. ໄປ ພີ່ນ້ອງເອີຍ ພົບເຈີກັນຄລິບໜ້າເນາະ. ສະບາຍດີເດີ ພີ່ນ້ອງເດີ.